ຈັນສີ ບຸນມີ ແລະ ບຸນມາ. ເຮົານີ້ອອກຈາກບ້ານເດີນຜ່ານມາຫຼາຍວັນນະເດ້ ຍັງບໍ່ທັນພັນພົບລາຊະພົນໃນຕອນນີ້. ຈັກວ່າໄປນອນຫຼົບລີ້ທາງໃດບໍ່ຮູ້ທີ່ ມັນເມື່ອຍແລ້ວເດ້ ດຽວນີ້ຢາກກິນເຂົ້າກິນປາແລ້ວເດ້. ບໍ່ວ່າແຕ່ທ່ານອາມາດແສນໄຊແລ້ວ ຂ້ານ້ອຍ ບຸນມີບຸນມາ ອາມາດຝ່າຍຊ້າຍຝ່າຍຂວາ ກະມີອິດເມື່ອຍອ່ອນລ້າຄືກັນຊະເດ້ ດຽວນີ້ນະ. ຈັກແລ້ວ ລາວບໍ່ຄິດຢາກກິນເຂົ້າແຕ່ຂ້ອຍເດ້ດຽວນີ້. ແຕ່ຂ້ອຍວ່າດຽວນີ້ແປກເດ້ມື້ນີ້ ມາພີ້ ມາພີ້ ພີ້. ແຕ່ວ່າມາຮອດນີ້ແປກຢູ່ ເຫັນຖຽງຫຼັງນ້ອຍຕັ້ງຢູ່ເຊບໍຢູ່ນັ້ນ. ໂອ້ຍ ອາມາດແສນໄຊ ດຽວນີ້ອາມາດບຸນມີກັບອາມາດບຸນມາ ໄດ້ຖາມຂ່າວຖາມຄາວ ເຂົາເຈົ້າແຖວນີ້ແຫຼະ ແຖວໄຮ່ແຖວສວນແຖວນີ້ລະ ຖາມເຂົາ ແມ່ນວ່າຖຽງນ້ອຍໆຫຼັງນີ້ແຫຼະວ່າຊັ້ນ. ວ່າຖຽງຫຼັງນີ້ ແມ່ນ. ເອົາ ລອງເອີ້ນໃສ່ເບິ່ງ ເທື່ອມີຄູ່ມີຄົນ ຫຼືວ່າແມ່ນໃຜກໍຂໍກິນນ້ຳຈະຄອຍໄປ ຄັນບໍ່ແມ່ນກໍດີ. ຄັນບໍ່ແມ່ນ ກໍຈັ່ງໄປຖາມຖຽງໃໝ່. ເອີ ຄັນບໍ່ແມ່ນກໍ ຄັນບໍ່ພໍ້ ໜ້າຊິເອົາລົດນີ້ກັບຄືນເມືອບໍ່ໄດ້ເດີ້ຂ້ານ້ອຍ. ແມ່ນ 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 ໄປ ລອງເອີ້ນໃສ່ເບິ່ງ ເທື່ອມີຄູ່ມີຄົນ. ອາມາດບຸນມີ ເອີ້ນເບິ່ງ. ໂອ້ຍ ແລ້ວເອີ້ນບໍ່ເປັນ ພໍ່ດົງ ແມ່ປ້າ ເຮືອນຫຼັງນີ້ມີຄົນຢູ່ບໍ່ນໍ? ໂອ້ຍ ຈະແມ່ນເອີ້ນຍາກດີເວີຍ. ອາມາດແສນໄຊ ຈັກບໍ່ມີຄົນຢູ່ວ່າ ຈັກໄປຮົ້ວໄປສວນໝົດແລ້ວວ່າຈັກ. ໂອ້ຍ ຊິໄດ້ຈະ ຊິບໍ່ມີແດ່ບໍ່ ເຈົ້າກູເຈົ້າຄົນແໝ. ເອໂລ. ໂອ້ຍ ໂອ້ຍ ແມ່ນຫຍັງດຽວນີ້? ອັນມີຄົນຢູ່ບໍ່ ວ່າຊິມາ ເອີ້ນວ່າໄຮໂລ ສົງໄສພາກດິນໄຟເດ້ເພິ່ນນີ້. ອັນຖຽງນ້ອຍໆຫຼັງນີ້ ມີຄົນຢູ່ບໍ່ນໍ? ເປັນສຽງອີ່ຫຍັງແຊວໆມານີ້? ຄືສຽງຄົນປາກຄົນ ນີ້ ໜ້າຈະມີຄົນຢູ່ຢູ່ອາມາດ. ເອີ ໂອ້ຍ ສາທຸເດີ ມີເຈົ້າຂອງຢູ່ ພໍໄດ້ຂໍກິນນ້ຳກິນ ແຕ່ວ່າ ໂອ້ ຈັກຂັນນີ້ກໍໄຄແລ້ວ ບໍ່ໄດ້ ຂັນບໍ່ພໍ ເປັນສຽງຜູ້ໃດ? ແຕ່ວ່າລາວເມືອບໍ່ໄດ້ເດ້ຂ້ານ້ອຍ. ແມ່ນ ແນວໃດກໍເມືອບໍ່ໄດ້ເປັນເດັດຂາດ. ລອງໄປສ່ອງເບິ່ງ. ດຽວ ອາມາດບຸນມີ ຊິໄປຖາມໄປສ່ອງເບິ່ງເດີ. ມີຫຍັງຕ້ອງມາລາຍງານ. ແມ່ນພວກເຈົ້າຊິໄປທາງໃດມາຈັ່ງໃດ? ຮະ? ເປັນຈັ່ງຊີ້ດອກ. ແມ່ເວົ້າກັບໃຜແມ່? ແມ່ກໍບໍ່ຈັກ ດຽວນີ້ຜູ້ຂ້າມາຕາມຫາຄົນຊັ້ນດອກ ດຽວນີ້ນະ. ຕາມຫາໃຜ? ຫາອັນທ່ານພະອົງຊັ້ນດອກ ລາຊະໂອລົດອີ່ຫຍັງກໍຫື? ທົດສະພອນ. ລາຊະໂອລົດ ໂອ້ຍ ທົດສະພອນ ເພິ່ນໜີຫຼາຍປີກໍເລີຍຈຳບໍ່ໄດ້ຊະເດ້ຂ້ານ້ອຍ. ຊັ້ນລະບໍ່ຈື່ໃນສະໝອງບໍ່ດີແໝ ອາມາດບຸນມີກໍດີ. ລາຊະພອນ. ແມ່ນລະຫຼາ ຜູ້ຂ້ານີ້ອອກຕິດອ້ອຍຫ້ອຍຕາມທ່ານທົດສະພອນຊັ້ນດອກ. ດຽວນີ້ໄປຖາມແຕ່ລະໝ່ອງແຕ່ລະບ່ອນກໍບໍ່ເຫັນ ໄດ້ຍິນເຂົາວ່າອັນຖຽງຫຼັງນີ້ ເຮືອນຫຼັງນີ້ ມີຊື່ອັນທົດສະພອນຊັ້ນດອກ ກໍເລີຍມາຖາມຊັ້ນດອກ ດຽວນີ້ນະ. ແມ່ນລະຫຼາ ທົດສະພອນກໍຄືຜົວຂອງຂ້ອຍເອງນີ້ລະ. ຮະ? ມີວຽກມີງານອີ່ຫຍັງກັບອ້າຍບໍ່? ຕອນນີ້ລາວບໍ່ຢູ່ດອກ ລາວໄປສວນ. ໝາຍຄວາມວ່າຖຽງຫຼັງນີ້ ເຮືອນຫຼັງນີ້ ມີຄົນຊື່ທົດສະພອນວ່າຊັ້ນເຖາະ. ແມ່ນ ຜົວຂອງຫອມເອງນີ້ລະ. ຜົວ ຕອນນີ້ລາວໄປໄຮ່ ເຈົ້າມີວຽກມີງານອີ່ຫຍັງກັບລາວ? ອັນຈັກຄາວເດີ ຈັກຄາວ. ອັນວ່າຈັ່ງໃດ ກໍ ແສນໄຊ? ຮະ? ໄປຖາມເບິ່ງແລ້ວ ຖາມເບິ່ງແລ້ວ ເພິ່ນວ່າມີຢູ່ຄົນຊື່ທົດສະພອນ. ທົດສະພອນ ແມ່ນກະຈັກແມ່ນລາຊະໂອລົດທົດສະພອນຫຼືບໍ່ກໍບໍ່ຮູ້ເທື່ອ. ເບິ່ງ ເບິ່ງຖາມ ເຂົ້າໄປຖາມເບິ່ງຂ້ານ້ອຍ. ຖ້າເທື່ອໂຊກດີນີ້ ອາດຈະແມ່ນ ອາດຈະແມ່ນ. ເອີ ໂອ້ຍ ເປັນຕາຢ້ານແທ້ຜູ້ນີ້ ນະ ເຮັດໂອ້ຍສວຍຢູ່ ບໍ່ໜ້າຄືຍາກແນ່ ບໍ່ເປັນຕາຢ້ານ. ໂອ້ຍ ຈັ່ງຊີ້ລະ ແມ່ຢ່າໄປໃກ້ເຂົາໄດ ສະບາຍດີນ້ອງສາວ. ໂອ້ຍ ສະບາຍດີ. ໂອ້ຍ ສະມາຜູ້ຈົບຜູ້ງາມ. ເອົາ ນ້ອງຫຼ້າ ເຮົານອນມີມີດມີພາແບບນີ້. ໂອ້ຍ ບໍ່ເປັນຫຍັງດອກ ມາດີຢູ່. ອັນໃດຖາມນີ້ ອັນລູກສາວບໍ່ ລູກຊາຍບໍ່ ຫຼືວ່ານ້ອງນຸ່ງເຈົ້າ? ລູກທັງສອງຄົນ. ລູກ ມາງາມຕາຍ ລູກກັບແມ່ທໍ່ກັນ ເອີຍ ສວຍຢູ່ບໍ່ແມ່? ອັນກະຢ່າເຖາະ ອ້າຍຖາມແດ່ ເຮົາຢ່າຫຍັບມາຕິລະເນາະ. ໂອ້ຍ ບໍ່ເປັນຫຍັງດອກ. ໂອ້ຍ ມັນກະຊິໂພດໄດ໋ ບັກນ້ອຍໆນີ້ແມ່. ໄດ້ຖາມແດ່ ອັນຄືທົດສະພອນນັ້ນ ຜົວເຈົ້າ? ແມ່ນ. ຜົວຂອງຫອມເອງນີ້ລະ. ຢູ່ກັບບ້ານນີ້ຕິ? ແມ່ນ. ຂ້ອຍຖາມວ່າຜົວເຈົ້າຄົນກັບບ້ານ ຫຼືວ່າຄົນມາແຕ່ໃສ? ຄົນມາແຕ່ໃນເມືອງ. ວ້າຍ ຈັ່ງໃດຂະນ້ອຍອາມາດ? ຄົນມາແຕ່ໃນເມືອງຜູ້ໃດນີ້? ສົງໄສແມ່ນແລ້ວ ແມ່ນແລ້ວ. ໃຫ້ຖາມອີກແດ່ກໍ ເພິ່ນມາຢູ່ດົນນະໄປ? ໂອ້ຍ ກໍຢູ່ຈົນວ່າລູກໃຫຍ່ນີ້ລະເນາະ. ໂອ້ຍ ຖືກຕ້ອງແລ້ວ ຖືກຕ້ອງແລ້ວ. ວ່າເປັນຕາຢ້ານ ແມ່ນຄັກໆ ເອີ ແລ້ວກໍແມ່ນຄັກໆ ບາດນີ້. ຄືວ່າທົດສະພອນເປັນ ແນວໃດກໍແມ່ນ ລາຊະໂອລົດທົດສະພອນເປັນແນ່ນອນບາດນີ້. ໝັ້ນໃຈຄັກແລ້ວແມ່ນບໍ່? ເອີ ໝັ້ນໃຈຄັກ. ອັນໝັ້ນໃຈຄັກແລ້ວ ແນວໃດກໍຕ້ອງແນວມາແລ້ວ ຖືກຕ້ອງແລ້ວບາດນີ້ ບໍ່ຜິດພໍເປົ້າເລີຍ. ຄືເປັນຕາຢ້ານແທ້ແມ່ ບໍ່ຢາກຖືມີດຖືພ້າແມ່. ເດ້ ແມ່ນາງ ລາຊະໂອລົດທົດສະພອນນະ ເຂົາໄປໃສດຽວນີ້? ຕອນນີ້ລະໄປສວນ. ໄປສວນ? ດົນໄປຊິມາ? ໂອ້ຍ ກໍບໍ່ຢາກໃຫ້ ຈັກໜ້ອຍລາວກໍມານີ້ລະ. ອາມາດແສນໄຊ. ໂອ້ຍ ຄືວ່າຊິມາໄວ. ຂະນ້ອຍວ່າ ຮະ? ຢ້ານ ມາເວົ້າເປັນຕາຊັງແທ້ບາດນີ້. ດຽວນີ້ ອາມາດບຸນມີວ່າ ມີທາງດຽວເທົ່ານັ້ນທີ່ຈະໄດ້ຂະນ້ອຍ. ທາງດຽວແນວໃດ? ເອົາ ໃນເມື່ອລາຊະໂອລົດທົດສະພອນມີລູກມີເມຍຈັ່ງຊີ້ ລູກສາວຂອງທ່ານພະອົງຊິບໍ່ໄດ້ກັບທ່ານລາຊະໂອລົດທົດສະພອນເດ້ຂະນ້ອຍ. ແມ່ນ ແມ່ນແລ້ວ ແມ່ນແລ້ວ. ຂະນ້ອຍບຸນມີວ່າ ຕ້ອງຕັດໄຟແຕ່ຕົ້ນລົມ. ເອົາຈັ່ງໃດດີ? ຂົ່ມຂືນໄປ. ເອີຍ ວ້າຍ ຂົ່ມຂືນຈັ່ງໃດ? ມັນເປັນຕາຢູ່ໄດ໋ ເບິ່ງເປັນຕາຂົ່ມຂືນຢູ່ໄດ໋ນີ້. ບຸນມີຊິຂໍອອກຄວາມຄິດຄວາມເຫັນ ວ່າ ຂ້າແລ້ວຂົ່ມຂືນ. ຂ້າແລ້ວຂົ່ມຂືນ. ໂອ້ຍ ຢ່າເວົ້າແຮງຕິລະ. ໂອ້ຍ ເຂົາຊິຕື່ນກ່ອນ ເຂົາຊິຕື່ນ ມັນຊິມີລົດຊາດໄປ. ໄວ້ເນື້ອເຊື່ອໃຈເດ້ ຂ້າຜູ້ຍິງຄົນນີ້ແຫຼະ ຖ້າໄດ້ລູກຈັ່ງ ລາຊະໂອລົດທົດສະພອນ ກໍຕ້ອງເປັນສາມີຂອງເອື້ອຍ ລວງ ໃຈ. ໂອ້ຍ ໂອ້ຍ ຖືກຕ້ອງແລ້ວ ຈັ່ງຊີ້ ນີ້ ອາມາດ ແນວໃດກໍແນວ ເຮົາເວົ້າອີ່ຫຍັງກັນດົນແລ້ວ ຖ້າເຮົາຂ້າມັນແລ້ວ ເຮົາໜີເດີ ລາຊະໂອລົດຕ້ອງກັບເມືອກັບເຮົາໄປແນ່ນອນ. ແມ່ນ. ຖ້າເຮົາບໍ່ຂ້ານີ້ ແນວໃດລາຊະໂອລົດກໍບໍ່ກັບຄືນເປັນຂ້າ. ເຖິງລາຊະໂອລົດກັບໄປ ເອີຍ ດວງໃຈກໍບໍ່ໄດ້ເປັນທ່ານພໍ່ເດ້ຂະນ້ອຍ. ບໍ່ໄດ້ມື້ນີ້ ແນວໃດກໍແນວມື້ນີ້ ສຸດແລ້ວແຕ່ພະອົງເດີ. ເດ້ ຫອມຫວນ ໃນເມື່ອຮູ້ຈັກຈັ່ງຊີ້ແລ້ວ ຖ້າຂ້ອຍນີ້ຊິມານຳພາລາຊະໂອລົດທົດສະພອນນີ້ກັບເມືອ ມັນກໍເປັນໄປບໍ່ໄດ້ແລ້ວ ເພາະວ່າລາຊະໂອລົດທົດສະພອນນີ້ບໍ່ໄດ້ເອົາກັບເຈົ້າແລ້ວ. ຄືດຽວນີ້ລາຊະໂອລົດທົດສະພອນເປັນຄູ່ໝັ້ນຄູ່ໝາຍຂອງລູກສາວຂ້ອຍ. ເພາະສະນັ້ນ ມື້ນີ້ມັນເປັນມື້ຕາຍຂອງເຈົ້າ ກໍເປັນໄປ. ເປັນມື້ຕາຍ ໝາຍຄວາມວ່າຈັ່ງໃດ? ຖ້າບໍ່ຂ້າ ລາຊະໂອລົດກໍບໍ່ໄດ້ກັບຄືນເມືອກັບຂ້ອຍ ເຂົ້າໃຈໄປ? ເພາະສະນັ້ນ ຖ້າໃຫ້ມຶງຄືນຢູ່ອີກຕໍ່ໄປ ມັນຈະເປັນສຽບເປັນໜາມຢູ່ກາງຫົວຂອງກູ ມຶງເຂົ້າໃຈໄປ? ມື້ນີ້ ມຶງຈົ່ງຕຽມໂຕຕາຍເລີຍ ເບິດລູກເບິດແມ່ມຶງເລີຍ. ຊິຂ້າກັນໄດ້ບ່ອນໃດ? ເປັນຫຍັງຊິຂ້າບໍ່ໄດ້? ຖ້າມຶງຕາຍແລ້ວ ລາຊະໂອລົດຕ້ອງກັບຄືນເມືອນຳກູ. ຖ້າຄືນມຶງຢູ່ນີ້ ແນວໃດເຂົາກໍບໍ່ກັບເມືອ. ເຈົ້າຊ່ວຍເຮັດແບບນັ້ນເຖາະນະ. ເປັນຫຍັງຊິເຮັດບໍ່ໄດ້? ຖ້າວ່າທົດສະພອນເປັນຄູ່ໝັ້ນຄູ່ໝາຍລູກສາວ. ເອີ ແມ່ນແລ້ວ. ແລ້ວຫອມຊິສົ່ງເຂົາໃຫ້ຄືນກໍໄດ້. ເຊົາໂລດ. ຫອມຈະບໍ່ເອົາອີກ. ຫອມຂໍແຄ່ຊີວິດລູກ ຊີວິດຫອມແຕ່ພຽງເທົ່ານັ້ນ. ຫອມຈະບໍ່ໄປລົບກັນອີກນະ. ແມ່ນມຶງຊິເວົ້າແນວໃດ ກູກໍບໍ່ໄດ້ອ່ອນໃຈມຶງດອກ ເພາະວ່າກູຕ້ອງການມຶງຕາຍຢ່າງດຽວ ມຶງເຂົ້າໃຈໄປ? ຢ່າໃຫ້ມັນໄປໃສເດັດ. ອາມາດບຸນມີ ເອີ ດັດໄວ້. ແນວໃດມຶງກໍຢ່າໃຫ້ມັນພົ້ນມືໄປເດັດຂາດ. ຂ້າໝົດສາມຄົນນີ້ແຫຼະ. ພໍ່ຢູ່ໃສ ມາຊ່ອຍແດ່ພໍ່. ມຶງຖາມແມ່ມຶງຈັ່ງໃດຫະ? ແມ່ມຶງຊິຮ້ອງຈົນປາກສີກ ພໍ່ມຶງບໍ່ມາດອກ. ມີຫຍັງມຶງກໍຕຽມໂຕເລີຍ. ຟ້າວສັ່ງ ຟ້າວຕາຍ. ທົດສະພອນ. ນາງຫອມຂວັນ ຫອມຂໍເຖີດ. ບຸນມີຊິບອກໃຫ້ເຈົ້າແຈ້ງໆ ກັນແລ້ວກັນນະ ທີ່ພວກເຮົາສາມຄົນຕ້ອງເຮັດກະທຳແບບນີ້ນະ ເພາະວ່າທ່ານພະອົງທົດສະພົນ ເປັນຄູ່ໝັ້ນຄູ່ໝາຍກັບເອື້ອຍດວງໃຈ ແຕ່ໃນເມື່ອມາພໍ້ວ່າລາຊະໂອລົດໄດ້ເອົາລູກເອົາເມຍ ຈົນລູກທັງສອງໃຫຍ່ຈັ່ງຊີ້ ຈະປ່ອຍນາງຫອມຂວັນນີ້ໄວ້ບໍ່ໄດ້ ເພາະວ່າອະນາຄົດພາຍພາກໜ້າ ມັນຊິເປັນໜາມຂວາງກັ້ນ ຍາມເອື້ອຍດວງໃຈນັ້ນຊິຢູ່ດອງສະເນ່ຢູ່ນີ້ນະ. ບອກໃຫ້ມັນຟັງຊະ. ຫອມຊິບໍ່ມີວັນໄປລົບກວນເດັດຂາດ ຖວາຍຊີວິດຫອມ ແລ້ວກັບລູກໄປເຖີດນາ. ນີ້ ອີຫອມໝິນ ແມ່ນມຶງຊິຂໍຮ້ອງກູຈັ່ງໃດ ກູກໍບໍ່ປ່ອຍມຶງເດັດຂາດ. ມື້ນີ້ມຶງຕ້ອງຕຽມຕາຍໄປເລີຍ. ນີ້ ໂຕນີ້ມັນຕ້ອງຍອມໃຈໄວ້ ຂອບໃຈເດີ. ເສຍຈັ່ງໃດບັດນີ້ແມ່? ໂຕນີ້ເອົາໃສ່ຖົງໄວ້ກ່ອນ ອີພໍ່ກໍໄປບໍ່ໄດ້ຢູ່ແມ່. ເຈົ້ານີ້ມັນຊິລັກພວກນີ້. ທົດສະພົນ ທີ່ນ້ອງຝັນມັນຄົງຊິເປັນແບບນີ້. ຈ້າ ຈ້າ. ມຶງມີອີ່ຫຍັງຊິມາຂໍຕໍ່ລອງກັບກູອີກຫະ? ໃຫ້ຫອມຂໍເປັນຄັ້ງສຸດທ້າຍ. ມຶງຢາກຂໍຫຍັງ ຂໍຕີນມຶງໄປຫະ. ຫອມຊິບໍ່ມີຊີວິດຢູ່ໃນໂລກນີ້ ຄັນຊິຂ້າຫອມອີ່ຫຼີ. ຫອມຊິບໍ່ມີວັນ. ຫະ? ບໍ່ວ່າຫຍັງ. ສະແດງວ່າມຶງຍອມຕາຍແລ້ວຕິນີ້? ແຕ່ຫອມຂໍຊີວິດລູກທັງສອງຄົນ. ກໍໄດ້. ອາບາ ຮະ? ໂຕລາວວ່າ ພາສາເດັກນ້ອຍສອງຄົນນີ້ ມັນເປັນເດັກບໍ່ຮູ້ຫຍັງດອກ. ຖືວ່າປະໄວ້ເອົາບຸນເອົາສິນກໍແລ້ວກັນ. ມັນບໍ່ມີຮູ້ອີໂໜອີເໜ່ ບໍ່ຈັກອີຫຍັງດອກ ພາສາເດັກນ້ອຍສອງຄົນ ມາປະພຽດ. ຄັນຊິຂ້າ ຫອມຂໍຕາຍພຽງຄົນດຽວເທົ່ານັ້ນ. ດີ. ໃນເມື່ອມຶງຢາກຕາຍຄົນດຽວກໍດີແລ້ວ. ໃນເມື່ອມຶງຂໍສະເໜີມາ ກູກໍສະໜອງໃຫ້. ມີຫຍັງລະມຶງຂໍສັ່ງລູກມຶງ. ແຕ່ສັນຍາ ວ່າຊິປ່ອຍເດັກນ້ອຍສອງຄົນນີ້. ກູປ່ອຍແທ້ ແຕ່ມຶງຕ້ອງຕາຍໃນລາບເງົາຂອງກູ ກູຈັ່ງຊິໄປ. ເປັນຫຍັງມຶງຂໍສັ່ງໄວໆ. ໃຫ້ຫອມຂໍສັ່ງລູກເປັນຄັ້ງສຸດທ້າຍ. ມີຫຍັງກໍຟ້າວສັ່ງເອົາ ໄວໆ. ກູໃຫ້ມຶງ 5 ນາທີເທົ່ານັ້ນ. ບໍ່ມີຊີວິດຢູ່ໄດ້ດອກ. ເຈົ້ານາຍລາຊະໂອລົດນີ້ກັບມາ ມັນຊິເປັນເລື່ອງເປັນລາວກັນອີກ. ທ່ານ ໄວໆເດີ ແສນໄຊ ເຊີນໄປນັ່ງພັກກັນໜ້ອຍ ດຽວທາງນີ້ໂຕເຮົາຈະຈັດການເອງ. ມີຫຍັງຄຸມເຂົາໄວໆ. ລາແມ່ ຊິລາກ່ອນເດີລາ. ແມ່ຢ່າເວົ້າຈັ່ງຊັ້ນເຖາະແມ່. ລາພໍ່ບໍ່ກັບຄືນມາ. ມານດາເຈົ້າຄົງຕາຍແນ່. ອີກບໍ່ດົນພໍ່ເພິ່ນຄົງຊິມາແມ່. ໂອ້ຍເດ້ນ້ອງ ຂໍຊີວິດໃຫ້ແກ່ເຈົ້າ ຄັນສອງລາລູກແມ່. ແມ່ຈະເວົ້າໄປແບບນັ້ນ ຖ້າແມ່ບໍ່ຢູ່ ບັງອອນຊິຢູ່ຈັ່ງໃດ? ບັງອອນ ໄປໄວ ອີຫຍັງກໍຟ້າວສັ່ງຟ້າວເສຍສະຫອມ ມັນເສຍເວລາຮູ້ບໍ່ນີ້? ໄວ້ຫອມ. ສາຄອນເອີຍ ຄັນນັບແຕ່ມື້ນີ້ ນັບຕັ້ງແຕ່ນໍມື້ ມານດາເຈົ້າບໍ່ຢູ່ນຳ. ສາຄອນບໍ່ໃຫ້ແມ່ໄປໃສດອກ. ສາຄອນເອີຍ ໃຫ້ເຈົ້າເບິ່ງໄຟນ້ອງ ເວົ້າເລື່ອງດອກແນວໃດ. ຈະເປັນສັດຕູໃຜບໍ່ເປັນ ມາເປັນສັດຕູຂອງອາມາດແສນໄຊ. ແມ່ນແລ້ວ. ຮະ? ຂ້ອຍແນ່ນ້ອງ ແມ່ນີ້ນາງເບິດປັນຍາ ເສຍທອງຂອງນ້ອງເຂົາໄດ້. ໄວໆ ໄວໆ ເດີ ຊ້າໆໆ ເລີໆ ໜາໆ ຢູ່ນີ້ ບໍ່ຄິດເຫັນວ່າກູຊິກັບເມືອນີ້. ໂອ້ຍ ຫົວນາງເອີຍ ຫົວນາງເອີຍ ໄດ້ຍິນສຽງນ້ອງບໍ່? ອາມາດບຸນມີ ສ່ອງເບິ່ງຕົ້ນທາງ ສ່ອງເບິ່ງຕົ້ນທາງແດ່. ຍາມຊິຫ່າງອາໄລນີ້ ອັນນີ້ຈະເສຍອີກ ອັນນີ້ ໂອ້ຍ ຮູ້ຈັກຕິວ່າມັນເສຍເວລາຫັ້ນ. ປ່ອຍຂ້ານ້ອຍໄປຊະ. ຂ້ອຍໄດ້ລໍສິ້ນຊີ ເສຍເວລາຄົນຊິຂັບວ່າ ແລ້ວທາງໃດ. ເມຍຫ່າງກັນກ່ອນເດີອ້າຍ. ຂ້ອຍໄດ້ນ້ອງຄວັນບຸນມີຈັ່ງມາພໍ້. ຫົວນາງເອີຍ ຄັນບຸນມີຈັ່ງມາພໍ້ເດີຊາຍນ້ອຍພີ່ ຂ້ອຍແນ່ນ້ອງທາງຫອມນາງ ຄັນຊິຂໍເອີ້ນສາເຈົ້າ ຄັນເຮືອນໄກເຮັດກຸສົນ. ຟ້າວສັ່ງຟ້າວເສຍ ຟ້າວຕາຍ ຢ່າກະໄດ້. ຝາກແດ່ເດີ ຝາກຫຍັງ ຝາກຝັງຕິ ຈັ່ງໃດນະ? ຂ້ອຍໄດ້ນ້ອງ ຝາກແດ່ເດີພີ່ນ້ອງ ໃຫ້ເຈົ້າລຳດູແລ. ຂ້ອຍໄດ້ນ້ອງລູກສອງຄົນ ແມ່ຄອຍຮຽງ ຊຶ່ງຫ່າງກັນບໍ່ມີ. ແມ່ຊິເອົາຄັນໂຕນີ້ ປົກຮັກສາລູກສາວແມ່. ຂ້ອຍໄດ້ນ້ອງຫົວໃຈນາງຜູ້ເປັນແມ່. ຍາມຊິຕາຍນໍເທື່ອນີ້. ໂອ້ຍ ສັ່ງຫຍັງກໍຮຽກຮ້ອງແທ້ຮະ? ໂອ້ ທາງເປັນແມ່. ຊິລາເຈົ້າລູກແມ່ເອີຍ. ອາມາດບຸນມີ ຖ້າເປັນວ່າສອງໂຕນີ້ອອກຈາກແມ່ມັນຢູ່ນີ້ ຈັບອອກໄປ ອອກໄປ ໂອ້ຍ ຈັບອອກໄປໄກໆ ຢ້ານມາຕາຍຮອດສາມຮອດສີ່ພຸ້ນຈັ່ງໃດນີ້. ມຶງບໍ່ຢາກຕາຍນຳແມ່ມຶງຕິ ຮະ? ຮະ? ເອົາມັນເບິດສອງນີ້ ເພື່ອມັນແລ້ວໄປຈັ່ງວ່າ. ລູກຫຼານ ທຸກຄົນເຮົາກໍຕ້ອງຕາຍທຸກຄົນ. ແຕ່ແມ່ຂໍຕາຍພຽງຄົນດຽວເທົ່ານັ້ນໃນຄັ້ງນີ້. ລູກຍັງນ້ອຍ, ລູກຍັງບໍ່ເຫັນອີ່ຫຍັງ. ລູກຕ້ອງໃຊ້ຊີວິດໃຫ້ມັນຄຸ້ມຄ່າ. ສຳລັບຊີວິດຂອງແມ່, ແມ່ປົກປັກຮັກສາລູກສອງຄົນ ແລ້ວກໍພໍ່ເອົາໄວ້ໄດ້, ແມ່ກໍພູມໃຈໃນສິ່ງທີ່ແມ່ເສຍສະຫຼະ. ຕອນນີ້ແຫຼະ ມຶງຊິໄດ້ດັ່ງໃຈຂອງມຶງ. ບັງອອນ ເອົາມັນໄປ ພໍ່ນາ ບຸນມີ ເຈົ້າຊິບໍ່ມີແມ່. ໄປ ໄປ ບັງອອນ ເຈົ້າຊິບໍ່ມີແມ່ນຳເຂົາ. ລູກຕ້ອງຮັກສາຕົວນາງນາ. ລູກບໍ່ຕ້ອງ ເອົາໄປ ໄປ ຈະຢູ່ຄຽງຂ້າງເຈົ້າສະເໝີ. ບັງອອນ ສາທຸ. ອີຫອມເໝັນ ມື້ນີ້ມຶງຊິເໝັນສົມໃຈ. ແມ່ຂໍເຫັນໜ້າເຈົ້າຄັ້ງສຸດທ້າຍ. ຕອນນີ້ແມ່ມີຊີວິດຢູ່ ລູກຕ້ອງເບິ່ງແຍງກັນນະ. ຈົ່ງບອກພໍ່ວ່າ ແມ່ເສຍສະຫຼະໃນຫົວໃຈດວງນີ້. ຮະ? ແມ່ກໍຄຸ້ມຄ່າພໍແຮງ. ຕາຍແລ້ວບັດນີ້ ຮະ? ຍັງບໍ່ໄດ້ຕັ້ງໃຈດຳເອົາມາເຮັດແບບນີ້. ກູບໍ່ໄດ້ດຳດອກ. ຕົ້ນເຫດທີ່ເປັນແບບນີ້ ກໍຍ້ອນແມ່ມຶງນັ້ນລະ. ແມ່ມຶງໃຜບໍ່ມັກ ບໍ່ມັກລາຊະໂອລົດທົດສະພົນ. ກູເດ້ ເພາະເຂົາມີຄູ່ໝັ້ນຄູ່ໝາຍຢູ່ແລ້ວ. ຮະ? ໄວ ໄວ ຢ່າເຮັດເຂົາເລີຍສອງຄົນ. ບັງອອນ ຫອມ ລູກນາ ໂຕເຮົາທັງສາມເປັນທອດອຳມາດໃນເມືອງໃນວັງ ໃຫ້ຄຳສັນຍາແນວໃດ? ເຈົ້າຊິບໍ່ເຮັດ ຕາຍໄປຫາ ມຶງພ້ອມໄປ. ພໍ່ ທົດສະພົນ ພໍ່ຢູ່ໃສ? ຖ້າຊາດໜ້າມີຈິງ ເມຍຄົນນີ້ຍັງຊິຮັກອ້າຍໄປຕະຫຼອດ. ມຶງໄປຮັກຢູ່ເມືອງຜີ ມຶງສາມກູແລ້ວ. ແຕ່ໃນຊາດນີ້ ເຮີ້ຍ ວ້າ ເບິ່ງອີນ້ອຍໂຕນີ້ກໍຄືມາເປັນ ສຸດພຽງເທົ່ານີ້. ໂອ້ ກູຊິຂ້າເອົາມືຂອງກູຈະໄດ້. ໂອ້ຍ ບັງອອນສາຄູ ຈົ່ງບອກພໍ່ນະລູກນະ ຢູ່ກັບພໍ່ໃຫ້ມີຄວາມສຸກ. ໄປໄປ ຢ່າເຮັດເຂົານະ. ຢ່າງໜ້ອຍກູເລືອດຂຶ້ນນະ ກູຂາວສາມໝົດສີ່ ເລືອດຂຶ້ນນະ ມັນບໍ່ຄືໃສ່ລົງນະ. ມຶງພໍໄປ ຮະ? ຢ່າເຮັດແມ່ຂ້ານ້ອຍພໍ່ ປ່ອຍແມ່ຂ້ານ້ອຍໄປຊະ. ກູຊິປ່ອຍແທ້. ຮະ? ພ້ອມທີ່ຈະຕາຍແລ້ວ ພ້ອມແລ້ວ ແຕ່ຢ່າລືມຄຳສັນຍາ. ຂ້າຊິປ່ອຍທົດສະພົນ ແລ້ວກໍເດັກນ້ອຍທັງສອງຄົນ. ບຸນມີ ກູວ່າກ່ອນຂ້ານີ້ຂົ່ມຂືນກ່ອນໄປ. ໂອ້ຍ ເອົາຊັ້ນບໍ່ຂະນ້ອຍ? ຂ້ອຍຄິດວ່າຈັ່ງຊັ້ນເດ້. ຮະ ຄັນຈັ່ງຊັ້ນ ອີນ້ອຍນີ້ຂ້ອຍຂໍເດີຂະນ້ອຍ. ກູກໍຂໍອີກຄືກັນເວີຍ. ໄປ ເຂົ້າຂ້າລະຟັງໄປອາມາດ. ດຽວ ຖ້າສຸລົດທົດສະພົນກັບມາ ຊິເອົາທັນການເດ້ຂະນ້ອຍ. ເອົາຈັ່ງຊັ້ນແມ່ນບໍ່? ເອົາທັນການເດ້. ຕຽມ ເອົາໄປເລີຍ ໄປ ໄປ. ຕາຍໄປ ຂ້ອຍຂົ່ມຂືນມັນຕາຍແລ້ວ. ຮະ ມັນສະບາຍໄດ໋. ເອົາ ເປັນໄງກັນໜ້ອຍ ອັນພະອົງທົດສະພົນກັບມາ ຊິເລືອດຮ້ອນແລ້ວນະ. ດຽວ ພໍ່ຢູ່ໃສ? ຢ້ານມັນບໍ່ຕາຍ ເບິ່ງກ່ອນ. ບໍ່ຫັນໃຈ ຄືຕາຍແລ້ວ. ໂອ້ຍ ບໍ່ຢູ່ແລ້ວບາດນີ້ ເອົາມາທານແດ່. ໂອ້ຍ ພໍ່ ແມ່ຕາຍໄປ ຫຼານຄົນມາອ່ອນຊິຢູ່ກັບໃຜບາດນີ້? ແມ່ ແມ່ກັບຄືນມາເຖາະ. ເກີດກັບຄອບຄົວຜູ້ຂ້າ. ໂອ້ຍເດ້ນ້ອງ ພໍ່ແຕ່ແນມບໍ່ດູເດີ ມານດາເອີຍ ແກ້ວອີແມ່ເອີຍ. ໄປແນ່ນອນ ຈັ່ງແມ່ລະສົມເພດແທ້ ມາເລີເປັນດາໄດ້. ແມ່ຕາຍກໍຍ້ອນລູກທັງສອງ ປົກປ້ອງລູກທັງສອງແມ່. ຫົວໃຈນາງເປັນອ້າງວ້າງ ຈັກຊິແຫ່ເລືອກຄົນແນວໃດ ພີ່ນ້ອງເອີຍ. ໂອ້ຍເດ້ນ້ອງ ພໍກັບໄປບໍ່ທັນມາ ເຮົາປາດົງດອນເມືອງ. ພໍ່ ພໍ່ຢູ່ໃສ? ປ້າຈຶ່ງຈັກບໍ່ທັນກັບມາຢູ່. ສາວພະນາງມີແຕ່ໄຫ້ ສາວເມືອໄປກອດຫຼານເອີຍ ກອດຫຼານເອີຍ. ແມ່ຫອມ. ໂອ້ຍເດ້ນ້ອງ ຈັກແມ່ນກຳແທ້ແທ້ ບໍ່ຄືບ້ານນອກພູເຂົາ. ນາງມາຫົກເຮົາ ນ້ຳຕາຫຼັ່ງພັນໄຫຼ ພີ່ນ້ອງເອີຍ. ໂອ້ຍເດ້ນ້ອງ ບໍ່ມີໃຜຊິມາເຫັນ ຊິຊ່ອຍນາງໃນຄາວນີ້. ເປັນຫຍັງຊີວິດຄອບຄົວເຮົາຈຶ່ງເປັນແບບນີ້? ລະມີແຕ່ນ້ອງພັນນ້ອຍ ສອງຄົນ ນ້ອງກັບພີ່ ນ້ອງກັບພີ່. ໂອ້ຍເດ້ນ້ອງ ແມ່ນາງເອີຍ ລູກຊິຊ່ອຍກໍບໍ່ໄດ້. ມານດາໄດ້ອີແມ່ເອີຍ ໂອ້ຍ ນ້ອງແມ່ເອີຍ ນ້ອງແມ່ເອີຍ.